ສືບຕໍ່ຂຸດຄົ້ນກອບກູ້ພະພຸດທະຮູບ ແລະ ວັດຖຸບູຮານ ແຄມຂອງດອນເຜິ້ງຄຳ ໄລຍະທີ 3. ໜັງສືພິມແຂວງບໍ່ແກ້ວລາຍງານວ່າ ວັນທີ 11 ພຶດສະພາ 2025 ຄະນະຮັບຜິດຊອບແຕ່ລະຂັ້ນສູນກາງ, ແຂວງ, ເມືອງ ແລະ ອົງການປົກຄອງບ້ານໃຫຍ່ຕົ້ນເຜິ້ງ, ວັດທອງທິບ ພັດທະນາລາມ ໄດ້ສືບຕໍ່ຂຸດຄົ້ນກອບກູ້ພະພຸດທະຮູບ ແລະ ວັດຖຸບູຮານທີ່ເກົ່າແກ່ ຢູ່ທີ່ແຄມຂອງດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ເຊິ່ງການຂຸດຄົ້ນແມ່ນໄດ້ດຳເນີນໄປຕາມແຜນຜັງການສຳຫຼວດຂອງບໍລິສັດອາກົວ ທີ່ໄດ້ມາຊ່ວຍເຫຼືອລ້າໃນໄລຍະເດືອນມີນາທີ່ຜ່ານມາ. ປັດຈຸບັນໄດ້ສ້າງຄັນຄູກັ້ນນ້ຳ ແລະ ເປີດໜ້າດິນສອງຈຸດ, ແຕ່ຍັງບໍ່ທັນໄດ້ພົບເຫັນຫຍັງ ນອກຈາກຊາກກ້ອນດິນຈີ່ເກົ່າ ແລະ ເຫຼັກຈຳນວນໜຶ່ງ, ເຊິ່ງບໍລິເວນຂອບເຂດ, ຈຸດພິກັດ ແລະ ຄວາມເລິກຈາກລະດັບໜ້ານ້ຳ ຍັງບໍ່ທັນໄດ້ຕາມເປົ້າໝາຍທີ່ຕ້ອງການ. ການກອບກູ້ແມ່ນຈະສືບຕໍ່ໄປເລື້ອຍໆ ຕາມສະພາບດິນຟ້າອາກາດ ແລະ ລະດູການ, ຈົນກວ່າຈະບໍ່ພົບວັດຖຸຫຼົງເຫຼືອຢູ່.